好的，欢迎大家来到第九课ນະ ບົດທີ 9 ນັ້ນເອງນະ. ສ່ວນບົດທີ 9 ຈະເປັນຫຍັງ? ຕົວເລກນະ. ບົດທີ 9 ຈະເປັນຄຳສັບກ່ຽວກັບຕົວເລກເນາະ ກໍຄື 数字 数字ນະ 数字ຄືຕົວເລກນັ້ນເອງນະ. ເຊິ່ງຫຼາຍໆຄົນອາດຈະເຄີຍໄດ້ຍິນ ຫຼືວ່າອາດຈະຄຸ້ນເຄີຍເນາະ ກັບ 一二三四五六七 ອີ່ຫຍັງນະ ຕົວເລກໃນພາສາຈີນເນາະ. ເຮົາມາເບິ່ງນຳກັນເລີຍເນາະ ເລກ 1 ຮອດ 10 ເພິ່ນວ່າແນວໃດເນາະ. ແຕ່ລະຄົນລອງຝຶກຂຽນເບິ່ງເນາະ. 零ເນາະ ຈະມີຫຼາຍຂີດໜ້ອຍໜຶ່ງເນາະ. 零ກໍຄືເລກ 0 ເນາະ 零 ເລກ 0 ເນາະ ຂຽນຍາກໜ້ອຍໜຶ່ງນະ ຕົວນີ້ 零. ສ່ວນຕົວນີ້ເດ 一ເນາະ 一ກໍຄືຂີດໄປເລີຍນະ 一 ໜຶ່ງນັ້ນເອງເນາະ. 二ກໍສອງຂີດເນາະ ສອງ 一二ເນາະ. ມີອີກ 三ເນາະ ກໍສາມຂີດເນາະ 四 五 六 ເລກຫົກເນາະ 七 ເລກເຈັດ 八 九 十ເນາະ. 一二三四五六七八九十ເນາະ 1 ຮອດ 10 ເນາະ. ເຮົາມາເບິ່ງ ບາດນີ້ຈະເປັນຫຼັກ 10 ເນາະ. ຫຼັກ 10 ກໍຄື 十ເນາະ ຈື່ງ່າຍໆເລີຍວ່າ 十ຕົວນີ້ເນາະ 十ຈະແມ່ນ 10 ເນາະ. ຕົວນີ້ຈະເປັນຫຍັງ? 十一ເນາະ. ເຮົາເຂົ້າໃຈງ່າຍໆເລີຍກໍຄືວ່າ ເຮົາຈະມາຕັ້ງກ່ອນເນາະ ເວລາເຮົາຂຽນເປັນຕົວຈີນເນາະ. 十ກໍຄື 10 ເນາະ 一ກໍຄືໜຶ່ງ 十一ເປັນ 11 ເນາະ. 十二ເຊັ່ນກັນເນາະ ເອົາ 十ມາຕັ້ງໄວ້ 二 12 ຈະເປັນແບບນີ້ນະ ຈົນໄປຮອດຫຍັງ? 十三ກໍເປັນແບບນີ້ 十四ນະ 10 ແລ້ວກໍຕາມດ້ວຍສີ່ນະ ຈົນໄປຮອດ 十五 十六 十七 十八 十九ນະ ຈົນໄປຮອດ 19 ພຸ້ນແຫຼະນະ. ແລ້ວ 20ເດ 20ຈະປ່ຽນແລ້ວໄດ໋ນະ ປ່ຽນມາເປັນຫຍັງ? 二十 ກໍຄືສອງ ແລ້ວກໍ 10 ນັ້ນແຫຼະເນາະ. ວິວເບິ່ງນີ້ເນາະ ຄິດໃຫ້ເຫັນພາບງ່າຍໆເນາະ ຈະເປັນແບບນີ້ເນາະ ມີສອງ ແລ້ວກໍມີ 10 ເນາະ. ເບິ່ງນີ້ເດ ມີ 10 ແລ້ວກໍມີສອງເນາະ ມີ 10 ຕົວນີ້ ແລ້ວກໍມີສອງຕົວນີ້ເນາະ. ສ່ວນເບິ່ງນີ້ຈະເປັນມີສອງ ແລ້ວກໍມີ 10 ເນາະ ເຊັ່ນເກົ່າເນາະ ຈົນໄປຮອດຫຍັງ? 二十一 ມີສອງ ມີ 10 ແລ້ວກໍມີໜຶ່ງເນາະ 二十一ເນາະ. 二十五ເດ ມີສອງ ມີ 10 ແລ້ວກໍມີຫ້າເນາະ 二十五 对 二十九 二十九ເນາະ ມີສອງ ມີ 10 ແລ້ວກໍມີເກົ້າ ຈົນໄປຮອດຫຍັງ? 三十ກໍເປັນແບບຫຼັກການດຽວກັນເນາະ 三十ເນາະ 八十 七十 六十ກໍຄືກັນເນາະ. 八十 80ເນາະ 81ເດ ກໍເຕີມ一ໃສ່ນີ້ນະ 八十一 八十二 八十三 ຫຍັງກໍວ່າໄປເນາະ ຈົນໄປຮອດ 九十 九十 90ເນາະ 九十九 99. ຕົວນີ້ເນາະ ຈະຈື່ງ່າຍໆເລີຍວ່າ 十ແມ່ນ 10ເນາະ 11 十一 10 ແລ້ວກະໜຶ່ງເນາະ 十二 10 ແລ້ວກະສອງເນາະ ຈົນມາຮອດພີ້ແຫຼະເນາະ ຈົນມາຮອດ 99ເນາະ 九十九 九十九ເນາະ. ສ່ວນຫຼັກຮ້ອຍຈະເປັນຫຍັງ? ຫຼັກຮ້ອຍຈະແມ່ນປາຍນະ ປາຍ ປາຍແລ້ວໄດ໋ນະ 一百ແມ່ນ 100ນະ 100. ຕົວນີ້ແມ່ນຈະມີຂໍ້ກຳນົດໜ້ອຍໜຶ່ງເນາະ ຫຼືວ່າມີຂໍ້ພິເສດໜ້ອຍໜຶ່ງ ກໍຄືວ່າ ສັງເກດເນາະ 一百ຈະຂຽນແນວນີ້ເລີຍເນາະ ຈະຂຽນແນວນີ້ ສ່ວນ 100ກັບອີກໜຶ່ງຫັ້ນເນາະ 100ກັບອີກໜຶ່ງ ຈຳເປັນຈະຕ້ອງມີຫຍັງ? ມີ零ເດ້ເນາະ ສັງເກດຢູ່ນີ້ເນາະ ຈະມີ零ເນາະ ເພາະວ່າ 101 101 ເນາະ. ອາຈານວ່າຫຍັງ? 101 ເນາະ 101 ຈົນໄປຮອດຫຍັງ? ໂຕນີ້ຈະມາຮອດເກົ້າພຸ້ນແຫຼະເນາະ 109 ເນາະ. ເວລາອ່ານເນາະ ຫຼືວ່າເວລາຂຽນເນາະ ຕ້ອງມີສູນໃສ່ນຳ ຕ້ອງມີສູນໃສ່ນຳເນາະ. ເຊັ່ນວ່າ 101 102 ເດ້ 102 ເນາະ 103 103 104 ຈົນໄປຮອດ 109 ເນາະ. ສ່ວນ 110 ເນາະ ຈະບໍ່ມີສູນແລ້ວເນາະ 110 ຂຶ້ນໄປເນາະ ຈະບໍ່ມີສູນເນາະ ກໍຄື 110 ເນາະ ຕາມໂຕເລີຍເນາະ 110 ຈະເປັນ 110 ແມ່ນບໍ່? 111 ເດ້ 111 对 ຢູ່ເບື້ອງນີ້ເນາະ 112 112 ເນາະ 113 114 ເນາະ ຈົນໄປຮອດພີ້ແຫຼະເນາະ. 800 ເດ້ 800 ແມ່ນຫຍັງ? 对 800 ເນາະ 800 ເລີຍນະ ເພາະວ່າ 百 ມັນແປວ່າຮ້ອຍຢູ່ແລ້ວເນາະ 800 ນະ. 900 900 900 900 900 900. ໂຕນີ້ແມ່ນຫຍັງ? ອໍ 999 ເນາະ 999 ວ່າແນວໃດ? 900 900 ແມ່ນ 900 ແລ້ວເນາະ 99 99 ແບບນີ້ເລີຍເນາະ 999 ເນາະ 900 ເຫັນບໍ່ເນາະ ກັບອີກ 99 ເນາະ 999 ເນາະ. ໂຕນີ້ແມ່ນຈະເປັນຫຼັກການອ່ານເລກຫຼັກຮ້ອຍນັ້ນເອງເນາະ. ເຮົາມາເບິ່ງເລກຫຼັກພັນເນາະ. ຫຼັກພັນເຮົາຈະວ່າແນວໃດ? 千 ເນາະ 千 ແມ່ນພັນ 1000 1000 ເນາະ. ໂຕນີ້ກໍເຊັ່ນເກົ່າເນາະ ໃຊ້ຫຼັກການດຽວກັນກັບເມື່ອກີ້ນີ້ເນາະ. ຖ້າເປັນ 1000 ກັບ 1 ເນາະ ຈຳເປັນຕ້ອງມີ 零 ເຊັ່ນກັນເນາະ ກໍຄື ແຕ່ວ່າໂຕນີ້ຈະ ເຫັນບໍ່ ຈະມີສອງສູນເນາະ ເຮົາກໍເພີ່ມມາສອງສູນເຊັ່ນກັນເນາະ 1000 ກັບອີກຫ້າ ຈະເປັນແນວໃດ? 1000 对 1000 1000 ນະ 零零 ຫ້າແມ່ນຫຍັງ? 1005 ເນາະ ຈົນໄປຮອດຫຍັງ? ຈົນໄປຮອດເກົ້າພຸ້ນແຫຼະເນາະ ຈົນໄປຮອດເກົ້າເນາະ 1009 ເຫັນບໍ່ນະ 1009. ສ່ວນໄປຮອດ 10 ກໍຈະເປັນນະ ໂຕນີ້ຈະມີ 1000 ຫຍັງ? 1010 ເນາະ ຕ້ອງມີ 零 ຢູ່ນີ້ອີກເນາະ ເຫັນບໍ່? ຕ້ອງມີ 零 ຢູ່ນີ້ອີກເນາະ ຈົນໄປຮອດອີ່ຫຍັງ? ຈົນໄປຮອດ ເຫັນບໍ່? 1100 1100 ຈຶ່ງຈະບໍ່ມີ 零 ຢູ່ນີ້ນະ ຈຶ່ງຈະບໍ່ມີ 零 ຢູ່ນີ້ນະ ສັງເກດນະ 1010 ນະ ຈົນໄປຮອດ 100 ເນາະ 1100 ພຸ້ນແຫຼະເນາະ 1100 ເນາະ 1100 1100 ເນາະ 1200 ເດ້ 1200 1200 ເນາະ 1000 1000 1000 ຫຍັງ? 1300 1300 ເດ້ ເຮົາຈະວ່າແນວໃດ? 对 1000 对 1300 ນະ ຄືກັນນະ 1300 ຈົນໄປຮອດຫຍັງ? ຈົນໄປຮອດ 9999 9000 ແມ່ນຫຍັງ? ເຮົາຈື່ວ່າ 千 ແມ່ນພັນແລ້ວນະ 千 ແມ່ນພັນ 9000 ຍັງມີ 999 ເນາະ 9999 ເນາະ. ແຕ່ວ່າເຮົາຢ່າລືມໂຕນີ້ເດ້ເນາະ ທີ່ວ່າມີ 零 ເນາະ ກ່ອນຈະຮອດ 10 ຫຼືວ່າກ່ອນຈະຮອດຮ້ອຍເນາະ ຕ້ອງມີ 零 ນຳເນາະ ໂຕນີ້ຕ້ອງມີ 零 ນຳ ສຳລັບຫຼັກພັນ 千 ນັ້ນເອງນະ. ເຮົາມາເບິ່ງຄ່າປະຈຳເນາະ ໂຕນີ້ມັນຈະເປັນຫຼັກເນາະ ຈະມີຫຼັກຫຍັງແດ່? ຫຼັກສິບ ຫຼັກຮ້ອຍ ຫຼັກພັນ ຫຼັກໝື່ນ ຫຼັກແສນ ແລ້ວກະຫຼັກລ້ານ ແລ້ວກະຫຼັກຮ້ອຍລ້ານ. 十 10 ນະ ກໍຄື 十 百 ແມ່ນຮ້ອຍນະ 千 ພັນນັ້ນເອງນະ 万 ແມ່ນໝື່ນ 一万 二万 十万 三万 ກໍວ່າໄປເນາະ 十万 ເຫັນບໍ່? ແຕ່ວ່າ 十万 ນີ້ຈະເປັນແສນແລ້ວເດ້ເນາະ ຄວາມໝາຍຄືວ່າ 万 万 ແມ່ນໝື່ນເນາະ 十万 ກໍຄື 100,000 ເນາະ 100,000 100,000 ຄວາມໝາຍຄືວ່າເປັນແສນຫັ້ນແຫຼະເນາະ 100,000 ເນາະ 100,000 ເທົ່າກັບ 100,000. 百万 ເດ 百万 ແມ່ນລ້ານເນາະ ຄວາມໝາຍຄືວ່າຮ້ອຍໝື່ນເນາະ ໝື່ນຮ້ອຍເທື່ອເນາະ ໝື່ນຮ້ອຍເທື່ອກະສ່ຳກັບລ້ານເນາະ. ສ່ວນຄຳວ່າ 億 ເນາະ ຈະເປັນຮ້ອຍລ້ານແລ້ວເດ້ເນາະ 一亿 ເນາະ ຮ້ອຍລ້ານ. 十百千万十万百万亿 ນັ້ນເອງເນາະ. ຕົວນີ້ຈະເປັນເລກເນາະ ຫຼັກຄ່າທີ່ວ່າໃຊ້ໃນພາສາຈີນນັ້ນເອງເນາະ. 这里有练习 ເນາະ ຢູ່ນີ້ມີບົດຝຶກຫັດໜ້ອຍໜຶ່ງເນາະ 練習 ເນາະ ລອງເຮັດລອງເບິ່ງເນາະ. ກ່ອນທີ່ຈະເຮັດ ລອງຢຸດວິດີໂອ ລອງຢຸດວິດີໂອນີ້ໄວ້ລອງເບິ່ງກ່ອນ ແລ້ວລອງເຮັດດ້ວຍຕົວເອງລອງເບິ່ງເນາະ. ດຽວເບິ່ງວ່າຈະຖືກ ຫຼື ຄືກັນບໍ່ ນັ້ນວ່າຈະເປັນແນວໃດເນາະ. ລອງຢຸດວິດີໂອໄວ້ແລ້ວກໍລອງເຮັດເບິ່ງເນາະ. ດຽວ ຕົວນີ້ຈະເປັນ 1352 ເນາະ ຄືເກົ່າເນາະ ເຮົາໄລ່ໄປຕາມຕົວເລກເລີຍເນາະ 一千 一 一千三 ແມ່ນບໍ່ເນາະ. ໄລ່ຕົວເລກມາເລີຍ 三百 ຢູ່ນີ້ມີຫຍັງອີກ 五十二 五十二 1352 ເຫັນບໍ່? ເປັນຫຍັງ 1352 ເນາະ 1352 ນັ້ນເອງ. ຄືເກົ່າເນາະ ຕົວນີ້ກໍໄລ່ໄປຕາມຕົວເລກເລີຍເນາະ 3500 3500 ຫຼືວ່າ 3500 ເນາະ 三 三千 ແມ່ນບໍ່ເນາະ 五百 ເຫັນບໍ່? ໜ່ວຍ ສິບ ຮ້ອຍ ພັນ 三千 ເນາະ ພັນແມ່ນ 千. ຕົວນີ້ເດ 3050 ສັງເກດໄດ້ເນາະ 3050 ຕົວນີ້ແມ່ນຫຍັງ? ຕົວນີ້ຄວາມໝາຍຄືວ່າ 3050 ເນາະ 3000 ກັບອີກ 50 ຫັ້ນແຫຼະເນາະ 三千 零 十百千 ນະ 零十百千. ຕົວນີ້ເດ 21465 两万一千 ຕົວນີ້ຈະເປັນໜຶ່ງເລີຍເນາະ. 兩万 ແມ່ນບໍ່? 1400 四百ຫຍັງ? 65 ສອງ ສີ່ ຫ້າເນາະ ສອງ ສີ່ ຕົວນີ້ຈະເປັນຫຼັກໝື່ນ ສອງ 两万 ເນາະ ເນາະ 千 万 ເນາະ 两万一千 ເຫັນບໍ່ ຕົວເລກນະ 21465 ຕົວນີ້ເດ ຕົວນີ້ຄືເກົ່າເນາະ ຈະມີ 零 ຢູ່ນີ້ນະ ສັງເກດ 50600 五万零六百 ຈະເປັນແນວນີ້ 50600 ຕົວນີ້ມັນເລກຫົກເນາະ 50600 50,000 ຫຍັງ ກັບອີກ 600 ນະ 50,600 ນັ້ນເອງນະ. ຕົວນີ້ເດ ຕົວນີ້ຈະເປັນແມ່ນຫຍັງນີ້? ຕົວນີ້ຈະເປັນ 100 ລ້ານເດ້ນະ ຕົວນີ້ຈະເປັນ 100 ລ້ານຄືເກົ່າເນາະ. ເຮົາກໍຕັ້ງມາ ຢູ່ນີ້ມີຫຍັງແດ່? 4500000 ເນາະ 4500000. ເຮົາຕ້ອງມາແປກ່ອນເນາະວ່າແມ່ນຫຍັງ. 四亿 亿 ຕົວນີ້ແມ່ນຮ້ອຍເນາະ 100 ລ້ານເນາະ 100 ລ້ານ. 四 四 500000 ເນາະ. ເຮົາມາເບິ່ງ ຕົວນີ້ແມ່ນຫຍັງ? ໄລ່ມາ 45000 ຕົວນີ້ແມ່ນເລກຫ້າເນາະ 4500000 ຄວາມໝາຍຄືວ່າ 400 ຈຸດໆນີ້ 50 ລ້ານເນາະ. ສູນຈັກໂຕ? 450 ລ້ານ ສູນ ສູນ ມີອີກ ສູນ 400 ນີ້ເນາະ 450 ລ້ານເນາະ. ພາສາຈີນວ່າຈັ່ງໃດ? 4500000 ເນາະ 4500000 ເນາະ 4500000 400 4 亿 50 ລ້ານນະ 450 ລ້ານ 4500000. ຍັງມີຫຍັງອີກ? 56000 ນະ 56000 ຫຼືວ່າ 6000 ເນາະ 56000 ເຫັນບໍ່ເນາະ? ຄ້າຍໆຄືກັບຕົວນີ້ເນາະ ຄ້າຍໆຄືກັບຕົວນີ້ເນາະ ແຕ່ວ່າຕົວນີ້ຈະເປັນ 千 ຕົວນີ້ຈະເປັນ 万 ນັ້ນເອງເນາະ. 五 ຫ້າ 56000 零十百千万 ເຫັນບໍ່ເນາະ? 56,000 ເນາະ 56,000 56000 ນັ້ນເອງເນາະ. ລອງເບິ່ງເນາະ ເຮັດຖືກບໍ່ ເຮັດຜິດບໍ່ ແນວໃດເນາະ. 好的 下一个 ນະ ຕໍ່ໄປຈະເປັນການບອກຈຳນວນໂດຍປະມານເນາະ. ເຮົາໃຊ້ຄຳວ່າ 左右 ເນາະ 左右 ເນາະ ກໍຄືຕົວນີ້ຈະເປັນຕົວເລກເນາະ ແລ້ວດ້ານຫຼັງຈະເປັນຄຳວ່າ 左右 ເນາະ. ຄວາມໝາຍວ່າໃຊ້ບອກປະມານເນາະ ເຊັ່ນວ່າ ຍັງມີຫຍັງ 3000 元 左右 ເນາະ 3000 元左右 ປະມານ ແມ່ນ ໜ່ວຍ ສິບ ຮ້ອຍ ພັນ ເນາະ 3000 ຢວນ ປະມານ 3000 ຢວນ. ອັນນີ້ເດ 对 200块钱左右 ເນາະ 200块钱左右 ປະມານ 200 ຢວນເນາະ. ສົມມຸດຊິວ່າ ປະມານ 500 ປະມານ 500 ຢວນ ດຽວຊິວ່າແນວໃດ? 对 5000万 不对 5500 ເນາະ 500块钱左右 ເນາະ 500块钱左右 ປະມານ 500 ຢວນນະ. ເຮົາໃຊ້ຄຳວ່າ 左右 对 第六 ເນາະ ຕົວນີ້ຈະເປັນການບອກໝາຍເລກເນາະ. ການບອກໝາຍເລກນະ ກ່ອນໜ້ານີ້ເຮົາໄດ້ຮຽນມາແລ້ວ ກໍຄື 一二三四五六七八 ເດ້ເນາະ 九十 ເນາະ ຄື ໜຶ່ງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສິບ ເນາະ. ແຕ່ວ່າພາສາຈີນອ່ານໝາຍເລກລຽງຕົວຕາມທີ່ປາກົດເນາະ ແຕ່ວ່າມີຂໍ້ກຳນົດ ໂດຍສະເພາະແມ່ນການອ່ານເລກໜຶ່ງເນາະ ການອ່ານເລກໜຶ່ງເນາະ ເຂົາໃຫ້ອ່ານຄຳວ່າ ເຍົາເນາະ ເຍົາ. ຖ້າປາກົດຕົວດຽວຈະອ່ານວ່າອີຕາມປົກກະຕິເນາະ, ແຕ່ຖ້າມີຕົວເລກອື່ນມາປະສົມນຳ ຫຼືວ່າປະກອບນຳຕົວເລກອື່ນເນາະ, ເຂົາເຈົ້າຈະອ່ານວ່າເຍົານັ້ນເອງເນາະ. ຈຳແຍກໄດ້ນຳ. ຖ້າປາກົດຢູ່ຕົວດຽວ ໂດດດ່ຽວເນາະ ຈະອ່ານວ່າອີ, ແຕ່ຖ້າປະກອບກັບຕົວອື່ນ ເຮົາຈະອ່ານວ່າເຍົາເນາະ. ຕົວນີ້ຈະເປັນການບອກໝາຍເລກນະ, ແຕ່ວ່າບອກເລກໂທລະສັບ ຫຼືວ່າບອກເລກຫ້ອງອີ່ຫຍັງຕ່າງໆເນາະ. ເຮົາມາເບິ່ງຕົວຢ່າງນຳກັນ. ຕົວເລກຕາມດ້ວຍຫ້ອງເນາະ. ຕົວນີ້ເດ ແນ່ນອນເນາະ ມັນຢູ່ຕົວດຽວເນາະ, ເຮົາຕ້ອງອ່ານວ່າອີເຮົາເນາະ, ອີເຮົາ ໝາຍເລກໜຶ່ງໃນລຳດັບໜຶ່ງນະ, ອີເຮົາ ອີເຮົາ ໝາຍເລກທີໜຶ່ງເນາະ. ຕົວນີ້ຈະເປັນຫຍັງ? ຄຳນາມບວກເຮົາໝານະ ບວກຊື່ ຕາມດ້ວຍຕົວເລກເນາະ. ເຮົາໝາແມ່ນໝາຍເລກເນາະ, ໝາຍເລກເຮົາໝາ. ຕົວຢ່າງເຊັ່ນວ່າ 你房间号码是 我房间号码是 ອັນນີ້ແມ່ນຫຍັງ? ສັງເກດເນາະ ມັນຈະບໍ່ໄດ້ຢູ່ໂດດດ່ຽວຄືຕົວນີ້ເດ້ເນາະ. ສະນັ້ນຕ້ອງອ່ານວ່າຫຍັງ? ຕຸ້ຍ ອ່ານວ່າເຍົາເນາະ. 六幺八 六ຫົກ 幺ແມ່ນໜຶ່ງເນາະ, 八ແມ່ນເລກແປດເນາະ. 房间号码是六幺八 ໝາຍເລກຫ້ອງແມ່ນ 618 ເນາະ, 六幺八ນັ້ນເອງເນາະ. ແຕ່ຈຳແນກໃຫ້ອອກເນາະ ຄື ຖ້າຢູ່ໂດດດ່ຽວເນາະ ໃຫ້ອ່ານແມ່ນອີປົກກະຕິ, ແຕ່ຖ້າຢູ່ນຳກັນເນາະ ຫຼືວ່າມີຫຼາຍໂຕ ເຮົາຈະອ່ານວ່າເຍົານັ້ນເອງເນາະ. ຈະເປັນແບບນີ້ເນາະ ໃຫ້ເຫັນພາບງ່າຍໆ. 第七ເນາະ ຈະເປັນການອ່ານ ແລ້ວກະຖາມເບີໂທລະສັບເນາະ. ເຊັ່ນເກົ່າເນາະ ເລກໜຶ່ງຈະອອກສຽງວ່າເຍົາແທນຄຳວ່າອີເນາະ. ເລກໜຶ່ງເນາະ ຈະອອກສຽງວ່າເຍົາແທນຄຳວ່າອີເນາະ ເວລາເຮົາບອກໝາຍເລກໂທລະສັບເນາະ ຈະເປັນແນວໃດເນາະ? ເນື່ອງຈາກຄຳຕອບເປັນຕົວເລກເນາະ, ດັ່ງນັ້ນຄຳຖາມທີ່ໃຊ້ຖາມເຖິງຕົວເລກຈຶ່ງໃຊ້ຄຳວ່າ 多少ເນາະ ແປວ່າໝາຍເລກເທົ່າໃດເນາະ. ໃຊ້ກັບຈຳນວນຫຼາຍ ເຊັ່ນ ສິນຄ້າເນາະ, ຄຳວ່າຈີເນາະ ຫຼືຄຳວ່າຈີທີ່ແປວ່າເລກຈັກໂຕຫັ້ນເນາະ, ໃຊ້ກັບຕົວເລກຈຳນວນໜ້ອຍເນາະ ເຊັ່ນ ໝາຍເລກຫ້ອງ ຫຼືວ່າເລກລົດ ຫຼືວ່າໝາຍເລກຄິວເນາະ, ໝາຍເລກຮ້ານອີ່ຫຍັງຕ່າງໆເນາະ, ເຮົາໃຊ້ຄຳວ່າອີ່ຫຍັງ? 多少号 ຫຼືວ່າ 几号ເນາະ, 多少号 几号ເນາະ, ຕົວນີ້ແມ່ນໄດ້ທັງສອງເນາະ, 多少 ຫຼືວ່າ 几 ແລ້ວກໍຕາມດ້ວຍ 号ນັ້ນເອງ. ຍັງມີອີກຄຳນາມ ຕາມດ້ວຍ 号码ເນາະ, 号码ຄືຕົວເລກນັ້ນແຫຼະເນາະ. 是多少 ແມ່ນເທົ່າໃດ, ເບີໃດ, ເທົ່າໃດ. ເທົ່າໃດໃນນີ້ບໍ່ໄດ້ໝາຍເຖິງລາຄາເດ້ເນາະ, ຄວາມໝາຍຄືວ່າຕົວເລກຫັ້ນເນາະ, ເບີ ໝາຍເລກຫັ້ນເນາະ ແມ່ນເທົ່າໃດເນາະ, ໝາຍເລກຫັ້ນແມ່ນຫຍັງເນາະ. ເຮົາມາເບິ່ງຕົວຢ່າງນຳກັນເນາະ. 你的电话号码是多少ນະ, ເຫັນບໍ່? 你的电话号码是多少ນະ. 你的ຂອງເຈົ້າເນາະ, 电话号码ເບີໂທລະສັບເນາະ, ເບີໂທລະສັບຂອງເຈົ້າແມ່ນເທົ່າໃດເນາະ, ແມ່ນເບີເທົ່າໃດ, ແມ່ນເທົ່າໃດເນາະ, ຄວາມໝາຍຄືວ່າຖາມຫາຕົວເລກເນາະ. ເຮົາລອງຕອບເບິ່ງ 我的电话号码是 ເບີໂທລະສັບຂອງຂ້ອຍແມ່ນ ຫຼືວ່າໝາຍເລກໂທລະສັບຂອງຂ້ອຍແມ່ນນະ. ລອງອ່ານໄປນຳກັນ. ອັນນີ້ແມ່ນຫຍັງ? 零八 ຕົວນີ້ເດ ອາດຈະບໍ່ອ່ານວ່າອີເດ້ເນາະ, ອ່ານວ່າ 幺 五幺幺四八四幺 零八幺五幺幺四八四幺 零八幺ເນາະ 五幺幺四八四幺 0815114841 ນັ້ນເອງເນາະ. ຕົວນີ້ຈະເປັນການອ່ານ ແລະ ການຖາມເບີໂທລະສັບນັ້ນເອງເນາະ. 下一个ເນາະ, ຕົວຕໍ່ໄປຈະເປັນຫຍັງ? ການບອກລຳດັບ ຕົວນີ້ຈະເປັນການບອກລຳດັບເນາະ. 第ເນາະ ຕາມດ້ວຍຕົວເລກເນາະ ໜຶ່ງ ສອງ ສາມ ສີ່ ຫ້າເນາະ ອີ່ຫຍັງກໍວ່າໄປເນາະ ແລ້ວກໍຕາມດ້ວຍຄຳລັກສະນະນາມ ແລ້ວກໍບວກດ້ວຍຄຳນາມນັ້ນເອງ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນ. 爸爸妈妈是孩子的 ເຫັນບໍ່? 第 ຕົວນີ້ເນາະ 一 ກໍຄືຕົວເລກຕົວນີ້ 个 ຄຳລັກສະນະນາມ ຄຳນາມຄື 老师ເນາະ ເຫັນບໍ່? 爸爸妈妈是孩子的第一个老师ເນາະ. ປະໂຫຍກນີ້ແປວ່າຫຍັງ? ພໍ່ແລະແມ່ເນາະ ພໍ່ກັບແມ່ເນາະ ເປັນອາຈານຄົນທຳອິດຂອງລູກ ເປັນຄູຄົນທຳອິດຂອງລູກເນາະ. 第一天天气很好，第二天下雨，第三天下雪ເນາະ. ປະໂຫຍກນີ້ແປວ່າຫຍັງ? 下雨ແມ່ນຝົນຕົກເນາະ. 天气ແມ່ນຫຍັງ ຍັງຈື່ບໍ່? ເຮົາຮຽນມາກ່ອນໜ້າເນາະ ຕົວສະພາບອາກາດເນາະ. ຕົວນີ້ ປະໂຫຍກນີ້ຈະແປວ່າ ມື້ທຳອິດ ຫຼືວ່າມື້ທີໜຶ່ງເນາະ ອາກາດດີຫຼາຍ. ມື້ທີສອງເດ? ມື້ທີສອງຝົນຕົກເນາະ ສ່ວນມື້ທີສາມແມ່ນຫິມະຕົກເນາະ. 第一天ນະ 第一天天气，第二天 第三天ນະ 第一名 第二名ນະ ທີໜຶ່ງ ທີສອງ ນັ້ນແຫຼະເນາະ. ເຮົາມາເບິ່ງສຳນວນເນາະ. ຕົວນີ້ແມ່ນຫຍັງ? 最先 ທຳອິດເນາະ ຫຼືວ່າທຳອິດ ອັນດັບທຳອິດ ຫຼືວ່າແລກໆເລີຍເນາະ 最先ເນາະ. 最后ແມ່ນສຸດທ້າຍເນາະ. 下面ເນາະ ອັນດັບຕໍ່ໄປ. 下次ເທື່ອໜ້າເນາະ. 下面ອັນດັບຕໍ່ໄປ. 下次ເທື່ອໜ້າເນາະ ຫຼືວ່າຄັ້ງໜ້ານັ້ນເອງເນາະ. ຕົວນີ້ຈະເປັນສຳນວນເນາະ.